ເລື່ອງທາງໃນຂອງເຮົາໜ້າສົງສານ. ຄັນເຮົາຍັງບໍ່ຮູ້ບໍ່ແຈ້ງນີ້ ບົກວົນວຽນວົນຢູ່ຈັ່ງຊີ້ແຫຼະ ກໍດີໃຈເສຍໃຈ ຮັກຊັງສຸກທຸກ ແລ້ວກໍຍຶດໝັ້ນຖືໝັ້ນ ແລ້ວກໍສຳຄັນໝັ້ນໝາຍກັບສິ່ງນັ້ນສິ່ງນີ້ ແລ້ວກໍວຽນວ່າຍວຽນຕາຍວຽນເກີດ ກ່ອນໃຈຂາດນີ້ແຫຼະ ແລ້ວກໍເປັນຜູ້ບໍ່ຮູ້ບໍ່ແຈ້ງ ຫຼົງງົມງົວກົວຂີ້ເຖົ້າ ຄືງົມງວຍ ງົມງວຍງົມງາຍນີ້ແຫຼະ ເປັນເຈົ້ານັ້ນເຈົ້ານີ້ ທັງທີ່ຕົນເອງນີ້ຍັງຢູ່ ແຕ່ຕົນເອງໄປເປັນເຈົ້ານັ້ນເຈົ້ານີ້ ໄປເປັນຜີບົດຫັ້ນບົດນີ້ ມາຫຼອກເຈົ້າຂອງ ແລ້ວກໍຫຼອກຜູ້ອື່ນ ເປັນວິນຍານລ່ອງລອຍ ລອຍອອກໄປ. ເສຍຊາດເກີດໄດ້ ຄັນເປັນແນວນີ້. ເຮັດຈັ່ງໃດເຮົາຊິບໍ່ເສຍຊາດເກີດ? ຕ້ອງຮູ້ ຕ້ອງເຂົ້າໃຈ ຕ້ອງຂັດເກົາ ຜັດລ້າງ ຊຳລະສະສາງຮ່າງກາຍເຮົານີ້ ກາຍ ວາຈາ ໃຈຂອງເຮົານີ້ ໃຫ້ສະອາດ ໃຫ້ບໍລິສຸດ. ວິນຍານເຮົາຈຶ່ງຊິເປັນວິນຍານຮູ້ ວິນຍານແຈ້ງ ເປັນຍານຮູ້ ເປັນຍານແຈ້ງ ຊິເຂົ້າທຳມະຊາດໄດ້ ຊິຢູ່ກັບເຈົ້າຂອງ ຊ່ວຍເຈົ້າຂອງ ເມດຕາສົງສານເຈົ້າຂອງ ຮັກສາເຈົ້າຂອງ ເຕືອນເຈົ້າຂອງ. ບາງຄັ້ງເຂົາກໍບອກເຮົາເດ້ ບອກເຮົາ ມັນຜິດ ມັນບໍ່ຖືກຈັ່ງຊີ້ ມັນເປັນຄວາມຮູ້ສຶກ. ລອງເບິ່ງເຈົ້າຂອງ ເຮົາຊິຮູ້ສຶກວ່າມັນມີທຳມະຊາດເຕືອນ. ແຕ່ແມ່ພາກບໍ່ແມ່ນແນວນັ້ນດອກ ນຶກຖາມເອົາ ເຂົາຊ່ວຍເຮົາໄດ້ ເຂົາປ້ອງກັນເຮົາໄດ້ ເຂົາເຝົ້າເວນຍາມເຮົາໄດ້ ຄັນເຂົາຮູ້ເຂົາແຈ້ງໄດ້. ນີ້ແຫຼະ ຈຳເປັນເຮົາຕ້ອງມາຊ່ວຍ ຊ່ວຍເຮົາ ຊ່ວຍເຮົາອີກຊັ້ນໃນ ເຂົາກໍຄືເຮົາຫັ້ນແຫຼະ ແຕ່ວ່າຊັ້ນຕາເຮົາແນມບໍ່ເຫັນ. ເຂົາເປັນສາຍໃຫ້ເຮົາ ໃນເມື່ອເຮົາມີສາຍນະ ເຮົາຈຶ່ງຊິໄດ້ຮັບຄວາມຮູ້ສຶກດີໆຈາກພະເຮົາ ເຕືອນເຮົາ ບອກສອນເຮົາ ແນະນຳພ່ຳສອນເຮົາ ເທົ່ານີ້ແຫຼະ. ແລ້ວເຮົາກໍຊິຮູ້ຈັກມັນ ເຮົາກໍຊິຢູ່ໃນກອບໃນກົດ ເຮົາກໍຊິພາກັນຢູ່ກັບຕົນເອງ ເປັນຕົນເອງ ເພິ່ງຕົນເອງ. ໃນທີ່ສຸດ ເປັນຜູ້ຮູ້ເອງ ເປັນຜູ້ເຫັນເອງ ເປັນຜູ້ແຈ້ງເອງ ເປັນຜູ້ສະຫວ່າງເອງ ເປັນຜູ້ຫຼຸດຜູ້ພົ້ນເອງ. ມານີ້ມາເພື່ອມາເພິ່ງຕົນເອງ. ຕອນແລກເຮົາກໍເພິ່ງກັນແລະກັນນີ້ແຫຼະ ເພິ່ງທຳມະຊາດກັນນີ້ແຫຼະ ແຕ່ໃນທີ່ສຸດ ເປົ້າໝາຍຂອງເຮົາ ຕົນຕ້ອງອາໄສຕົນເອງ ຕົນຕ້ອງເພິ່ງຕົນເອງ. ເຂົາໄປໃສບາດນີ້? ກໍໄປທຳມະຊາດໄດ້. ໃຜວຽນວ່າຍຕາຍເກີດບໍ່ມີ ເພາະເຂົາຮູ້ເຂົາແຈ້ງແລ້ວ. ຄັນຍັງບໍ່ຮູ້ບໍ່ແຈ້ງ ໄປເປັນຜີເຈົ້ານັ້ນເຈົ້ານີ້ ໄປເຂົ້າຮ່າງທຽມຊົງ ໄປເປັນເຈົ້າເປັນຈອມ ໄປຢູ່ຫໍນັ້ນຫໍນີ້ ໄປເປັນເທບເທວະດາກໍແລ້ວແຕ່ ໄປຕາມລິດພິດສົງອຳນາດ ໄປຕາມຄວາມບໍ່ຮູ້ບໍ່ແຈ້ງ ວົນວຽນວຽນວົນ ກັບເຂົ້າມາຫາເຈົ້າຂອງບາດນີ້ ກໍມາສິງເຈົ້າຂອງບາດນີ້ ມາທຽມເຈົ້າຂອງ ມາເປັນເຈົ້າຂອງແບບໜຶ່ງເລີຍ ບໍ່ເປັນຜູ້ຮູ້ຜູ້ແຈ້ງ ມາພາເຈົ້າຂອງຫຼົງທີບຫຼົງແດນ ເຂົ້າທຳມະຊາດບໍ່ໄດ້ ເຂົ້າສູ່ກອບສູ່ກົດບໍ່ໄດ້ ເຂົ້າບໍ່ເຖິງກັນ ບໍ່ເຖິງພາກ ບໍ່ເຖິງຝ່າຍພາກ ເປັນຈັ່ງຊີ້ໄດ໋. ໃນທີ່ສຸດກໍເປັນຄົນເສຍຜູ້ເສຍຄົນໄປໄດ໋ ເພາະວ່າບໍ່ເປັນຕົວເອງ ຕົນເອງເພິ່ງຕົນເອງບໍ່ໄດ້. ນີ້ແຫຼະ ເຮົາຮູ້ ເຮົາເຂົ້າໃຈ ເຮົາເຫັນເຖິງຄວາມຈິງ ເຮົາເຫັນເຖິງບັນຊີດີ ບັນຊີບໍ່ດີ ເຮົາຈະປ່ອຍໃຫ້ເວລາມັນໄຫຼໄປຊື່ໆບໍ່ໄດ້ ຕ້ອງຕັດສິນໃຈມາຊ່ວຍກັນ. ເອົ້າ ຄັນແມ່ພາບໍ່ມີຄວາມເມດຕາສົງສານນີ້ ແມ່ພາກໍນອນຢູ່ເຮືອນແມ່ພາ ເພາະມັນສະບາຍເດ້. ເອົາ ບ້ານແມ່ພາກໍຫຼາຍຫຼັງ ທຸລະກິດແມ່ພາກໍມີ. ແມ່ພາບໍ່ໄດ້ເປັນຄົນລວຍ ແຕ່ແມ່ພາເປັນຄົນພໍມີຊັບຮັບປະກັນຊີວິດ ມີຊັບສິນຮອງຮັບ. ກໍຍ້ອນຄວາມຮູ້ຄວາມແຈ້ງ ຍ້ອນຄວາມເຂົ້າເຖິງ ຍ້ອນທຳມະຊາດແມ່ພາ ສາດແຫ່ງທຳມະຊາດແມ່ພາກ ບອກແມ່ພາກ ສອນແມ່ພາກ. ຄວາມວ່າແມ່ພາກກັບພາກທຳມະຊາດແມ່ພາກຫັ້ນແຫຼະ ແມ່ທອງແກ້ວເຮົານີ້ ມີທຳມະຊາດເກີດຂຶ້ນມາ ບອກສອນ ແນະນຳຄຳສອນ ໃຫ້ເຮັດແບບນີ້ເດີ ໃຫ້ທຳແບບນີ້ເດີ ໃຫ້ໄປຈັ່ງຊີ້ເດີ ໃຫ້ສອນຈັ່ງຊີ້ເດີ ສອນກັນໃຫ້ຮູ້ໃຫ້ແຈ້ງເດີ ໃຫ້ເຂົ້າໃຈໃຫ້ເຂົ້າເຖິງເດີ ໃຫ້ໄດ້ເພິ່ງຕົວເອງເດີ ຈັ່ງຊິເປັນຜູ້ຫຼຸດຜູ້ພົ້ນຄັກ ຈັ່ງໄດ້ອອກຈາກບ້ານຈາກເຮືອນ ໄປຊ່ວຍ ທີແລກກໍໄປຊ່ວຍວັດນັ້ນວັດນີ້ ບ້ານນັ້ນບ້ານນີ້ ແຕ່ປີ 2000 ພຸ້ນນະ ດຽວນີ້ 2025 25 ປີ ແຕ່ການຊ່ວຍຜູ້ນັ້ນຜູ້ນີ້ ຊ່ວຍມາແຕ່ປີ 1990 ປາຍ ບໍ່ແມ່ນມາອຸປະໂລກເວົ້າກັນແບບບໍ່ມີຫຼັກມີຖານ. ຄັນຢາກຢູ່ສຳບາຍ ຄັນແມ່ພາກເປັນຄົນທີ່ ຄັນເປັນຄົນຄືຜູ້ອື່ນນີ້ຊະ ກໍຊິຊ່ວຍຄົນ ແຕ່ວ່າຊິຊ່ວຍແບບເບົາໆ ແບບສະບາຍ ແບບບໍ່ພາຕົວເອງທຸກ ຫຼືວ່າເປັນຄົນມີເງິນຫຼາຍ ກໍຊິທຸ່ມເທເງິນອອກໄປ. ອັນນີ້ຄົນມີເງິນໜ້ອຍ ແຕ່ວ່າທຳໃຫ້ເກີດປະໂຫຍດ ຊ່ວຍຕົນໄດ້ກໍຊ່ວຍໂລກ ຈັ່ງຕັດສິນໃຈຕາມທຳມະຊາດ ຈັ່ງເສຍສະຫຼະຈາຄະ ຊ່ວຍຕົນແລ້ວກໍຊ່ວຍຜູ້ອື່ນ ຊ່ວຍຕໍ່ໆອອກໄປ ທັງສ້າງສາພັດທະນາ ທັງພາເຮັດ ພາທຳ ພາສ້າງ ທັງປົກປ້ອງຄຸ້ມຄອງ ທັງຈັດສັນ ຈັດລະບຽບ ແຕ່ທັງເບິດນີ້ ໂດຍອາໄສທຳມະຊາດຮູ້ ບໍ່ແມ່ນຜູ້ເປັນຮ່າງກາຍເກັ່ງເດ້. ຜູ້ເປັນຮ່າງກາຍເກັ່ງ ເກັ່ງຮັບຂໍ້ມູນ ນຶກເຂົ້າໄປເອົາຂໍ້ມູນຈາກທຳມະຊາດເຈົ້າຂອງ ເກັ່ງອະທິບາຍໃຫ້ທາຍາດຟັງ ເວົ້າໃຫ້ທາຍາດຟັງ ແຍກແຍະຊີ້ແຈງໃຫ້ເຂົ້າໃຈ. ຢາກເຂົ້າໃຈເຖິງຄຳສອນພະພຸດທະເຈົ້າ ກໍແຍກໃຫ້ຟັງ. ຢາກເຂົ້າໃຈໃນເລື່ອງເຈົ້າຂອງເອງ ກໍໄຈ້ແຍກໃຫ້ຟັງ. ຢາກໄດ້ຂໍ້ແນະນຳ ໃຫ້ພາກັນນຶກ ສົ່ງຂໍ້ມູນໃຫ້ຟັງ. ໃນເວລາມີຜູ້ຖາມ ຮັບຄຳຕອບ ແມ່ພາກກໍຮັບອອກ. ກໍຢາກໃຫ້ເຂົ້າໃຈເຖິງທຳມະຊາດເນາະ ວ່າໂລກນີ້ມີທຳມະຊາດຮູ້ເກີດຂຶ້ນ ເຮັດຈັ່ງໃດຊາວໂລກຊິເຂົ້າໃຈ? ເຮັດຈັ່ງໃດຊາວໂລກຊິມາພິສູດ? ເຮົານີ້ຮູ້ແທ້ໆ ເຂົ້າໃຈເຂົ້າເຖິງແທ້ໆ ເຂົ້າເຖິງຄວາມຈິງ ເຂົ້າເຖິງຜູ້ຮູ້ ເຂົ້າເຖິງທຳມະຊາດຮູ້. ໂຕເຮົາເອງເຂົ້າເຖິງເຮົາເອງ ໂຕເຮົາເອງຊ່ວຍເຮົາເອງ ຊ່ວຍເຮົາເອງໄດ້ ຊ່ວຍຜູ້ອື່ນ ເຮົາຍິນດີພໍໃຈ ຊ່ວຍຜູ້ອື່ນຕາມທຳມະຊາດຮູ້ຂອງເຮົາໃຫ້ຊ່ວຍ. ຈົບນະບັດນີ້ ແລະ ຂໍອະນຸໂມທະນາບຸນກັບພໍ່ກັບແມ່ ກັບລູກຫຼານທາຍາດທຸກຕົນທຸກຄົນ ທີ່ໄດ້ຍິນໄດ້ຟັງທັງເບິດ ຂໍໃຫ້ເກີດມັກເກີດຜົນ ເກີດເປັນຜູ້ຮູ້ຜູ້ແຈ້ງຜູ້ສະຫວ່າງ. ຂໍໃຫ້ທຸກທ່ານທຸກຄົນ ທຸກທາດທຸກຂັນ ເປັນຜູ້ຫຼຸດຜູ້ພົ້ນຈາກບາບຈາກກຳ ຈາກເວນຈາກໄພ ຈາກເຄາະຈາກຊວຍຈາກໂທດ ຈາກຄວາມບໍ່ຮູ້ບໍ່ແຈ້ງ ທັງຫຼາຍທັງປວງ ທັງໝົດທັງສິ້ນ ຈາກທຸກດ້ວຍກັນທັງໝົດເທີ້ນ. ສາທຸ ສາທຸ ສາທຸ. ຂໍບຸນນີ້ຈົ່ງຊ່ວຍໄດ້ ຂໍບຸນນີ້ຈົ່ງສຳເລັດແກ່ທຸກຕົນທຸກຄົນດ້ວຍກັນທັງໝົດເທີ້ນ.